ໄດ້ອ່ານບົດຄວາມດີໆ ຈາກໜັງສືຂອງອາຈານ ທີ ຮາບ ເອັກເຄີ ກໍເລີຍວ່າມັນເປັນບົດຄວາມທີ່ດີເນາະ. ຖ້າວ່າທຸກຄົນໄດ້ຮູ້ນີ້ ຄືຈະເປັນບົດຮຽນທີ່ວ່າສຸດຍອດເລີຍ. ດັ່ງນັ້ນນະ ຂ້າພະເຈົ້າໄດ້ສຶກສາມາເນາະ ກໍເລີຍຈະມາແບ່ງປັນໃຫ້ທຸກຄົນນະ ໄດ້ຮູ້ເນາະ ແລ້ວກະໄດ້ສຶກສາເບິ່ງເນາະ ເພື່ອຈະມາປະຕິບັດເນາະ ກັບຕົນເອງ. ຫົວຂໍ້ທີ່ຂ້າພະເຈົ້າຈະມາແບ່ງປັນເນາະ ກໍຄືເຫດຜົນອັນດັບທຳອິດທີ່ຄົນສ່ວນໃຫຍ່ບໍ່ໄດ້ໃນສິ່ງທີ່ຕ້ອງການ ກໍເພາະພວກເຂົາບໍ່ຮູ້ວ່າຕົນເອງຕ້ອງການຫຍັງເນາະ. ເຫດຜົນທີ່ວ່າເຂົາບໍ່ໄດ້ໃນສິ່ງທີ່ຕ້ອງການ ກໍຍ້ອນວ່າເຂົາບໍ່ຮູ້ວ່າເຂົາຕ້ອງການຫຍັງ. ອັນນີ້ຂ້າພະເຈົ້າຄິດວ່າ ມັນເປັນສິ່ງທີ່ສຸດຍອດເນາະ. ຖ້າວ່າເຮົາບໍ່ຮູ້ວ່າເຮົາຕ້ອງການຫຍັງ ແລ້ວເຮົາຊິໄດ້ມັນໄດ້ແນວໃດເນາະ. ຂ້າພະເຈົ້າຊິເລີ່ມເລີຍເນາະ ສັ້ນໆ. ເຈົ້າຈະໄດ້ໃນສິ່ງທີ່ເຈົ້າຕ້ອງການສະເໝີ. ສິ່ງທີ່ຈິດໃຕ້ສຳນຶກຂອງເຈົ້າຕ້ອງການ ບໍ່ແມ່ນສິ່ງທີ່ເຈົ້າເວົ້າວ່າຕ້ອງການ. ຄວາມລວຍ, ຄວາມສຳເລັດ ຂຶ້ນກັບຄວາມຢາກຂອງເຮົາໃນເບື້ອງເລິກ ຢູ່ສາມລະດັບດ້ວຍກັນ. ລະດັບຄວາມຢາກແບບທີໜຶ່ງ ຄື ຂ້ອຍຢາກລວຍ ຫຼື ອະທິບາຍສັ້ນໆວ່າ ຂ້ອຍຈະເອົາມັນແທ້ ຖ້າມັນຫຼົ່ນລົງມາໃສ່ໜ້າຂ້ອຍ. ແຕ່ຄວາມຢາກຢ່າງດຽວນັ້ນບໍ່ໄດ້ເກີດປະໂຫຍດຫຍັງ. ຄວາມລ່ຳລວຍບໍ່ໄດ້ເກີດມາຈາກຄຳວ່າຢາກລວຍເທົ່ານັ້ນ. ຂໍ້ທີສອງ ຄື ລະດັບຄວາມຢາກທີ່ມີພະລັງຂຶ້ນມາອີກ ຄື ຂ້ອຍເລືອກທີ່ຈະລວຍ. ຂັ້ນນີ້ນຳມາເຊິ່ງການຕັດສິນໃຈທີ່ຈະລວຍ. ການເລືອກມອບພະລັງທີ່ຮຸນແຮງກວ່າຫຼາຍ, ປຽບໄດ້ກັບການຮັບຜິດຊອບຕໍ່ການສ້າງສັນຊີວິດຂອງຕົນເອງ. ຄຳວ່າ decision ຫຼື ການຕັດສິນໃຈ ມາຈາກພາສາລາຕິນວ່າ decidere ເຊິ່ງໝາຍຄວາມວ່າການຂະຈັດທາງເລືອກອື່ນອອກໄປ. ລະດັບການເລືອກເປັນລະດັບທີ່ດີຂຶ້ນມາອີກຂັ້ນໜຶ່ງ, ແຕ່ຍັງບໍ່ດີທີ່ສຸດເນາະ. ອັນນີ້ແມ່ນລະດັບຄວາມຢາກອັນທີສອງເນາະ. ຄວາມຢາກຂັ້ນທີສາມ ຄື ຂ້ອຍມຸ່ງໝັ້ນທີ່ຈະເປັນຄົນລວຍ. ຄວາມໝາຍຂອງຄຳວ່າມຸ່ງໝັ້ນ ຄື ການທຸ່ມເທແບບບໍ່ມີຢັ້ງ, ເຊິ່ງໝາຍເຖິງການລົງມືເຮັດ, ລົງແຮງ, ລົງໃຈເຕັມທີ່, ທຸ່ມເທທຸກສິ່ງທຸກຢ່າງທີ່ເຈົ້າມີເພື່ອຄວາມມັ່ງຄັ່ງ. ມັນໝາຍເຖິງການເຕັມໃຈເຮັດທຸກຢ່າງທີ່ຕ້ອງເຮັດ ດ້ວຍເວລາທັງໝົດທີ່ເຈົ້າມີ. ນີ້ຄືວິທີການຂອງນັກຮົບ. ບໍ່ມີຂໍ້ອ້າງ, ບໍ່ມີຄຳວ່າລໍຖ້າ, ບໍ່ມີຄຳວ່າແຕ່, ບໍ່ມີຄຳວ່າບາງທີ ແລະ ຄວາມລົ້ມເຫຼວກໍບໍ່ແມ່ນຄຳຕອບສຸດທ້າຍ. ວິທີທາງຂອງນັກຮົບຄື ຂ້ອຍຕ້ອງລວຍ ຫຼືບໍ່ກໍພະຍາຍາມຈົນຕາຍກັນໄປຂ້າງໜຶ່ງເພື່ອຄວາມລ່ຳລວຍ. ນີ້ກໍແມ່ນລະດັບຄວາມຢາກຂອງຄົນເຮົາເນາະ ທີ່ວ່າຕ້ອງການ ວ່າຊັ້ນຊະເນາະ. ມັນຈະມີຢູ່ສາມລະດັບດ້ວຍກັນເນາະ ຂ້າພະເຈົ້າສະຫຼຸບ ຄືລະດັບຄວາມຢາກອັນທຳອິດຄື ຂ້ອຍກໍຢາກລວຍ ແຕ່ວ່າລວຍກໍໄດ້ ບໍ່ລວຍກໍໄດ້ນະ ຖ້າວ່າມັນມີສົ້ມຫຼົ່ນເນາະ ບັກກ້ຽງຫຼົ່ນລົງມາຈຶ່ງກິນ ວ່າຊັ້ນຊະ. ອັນນີ້ແມ່ນລະດັບຄວາມຢາກອັນທີໜຶ່ງ. ລະດັບອັນທີສອງຄື ກະຕັດສິນໃຈທີ່ວ່າຈະລວຍ ແລ້ວກະເລືອກທີ່ວ່າຈະລວຍ ແຕ່ວ່າກະຍັງບໍ່ທັນມຸ່ງໝັ້ນເຕັມທີ່ ວ່າຊັ້ນຊະ ອັນທີສອງ. ລະດັບອັນທີສາມຄືລະດັບຄວາມຢາກລວຍ ແບບກໍຕ້ອງທຸ່ມເທເຕັມທີ່ ວ່າຊັ້ນຊະ ເພື່ອຄວາມລວຍ ແບບບໍ່ມີຫຍັງໂລດນະ. ຖ້າບໍ່ລວຍກໍຕາຍກັນໄປຂ້າງໜຶ່ງໂລດ ວ່າຊັ້ນຊະເນາະ. ນີ້ຄືບົດຮຽນດີໆຈາກປຶ້ມເນາະ ສະໝອງເງິນລ້ານຂອງອາຈານ ທີ ຮາບ ເອັກເຄີ. ຫວັງວ່າມັນຊິເປັນປະໂຫຍດໃຫ້ແກ່ທຸກທ່ານເນາະ. ສຳລັບຜູ້ໃດທີ່ວ່າຄິດວ່າມັນເປັນປະໂຫຍດເນາະ ກໍສາມາດແຊອອກໄປເນາະ ເພື່ອໃຫ້ຄົນທີ່ເຮົາຮັກເນາະ ຄົນທີ່ເຮົາເປັນຫ່ວງເນາະ ໄດ້ມາເຫັນຄລິບສຽງດີໆແບບນີ້ເນາະ. ຫວັງວ່າມັນຊິເປັນບຸນຂອງທຸກໆທ່ານເນາະ. ສຳລັບຜູ້ໃດທີ່ເຂົ້າມາເບິ່ງເນາະ ກະສາມາດທັກທາຍເນາະ ກົດເຂົ້າມາເນາະ ກົດຄຳວ່າສະບາຍດີກໍໄດ້ເນາະ ຫຼືວ່າຈະກົດ 111 ເພື່ອຂ້າພະເຈົ້າຢາກ ຈະເນາະ ຈະຕອບກັບໄປ ແລະ ຈະໄດ້ຮູ້ວ່າຜູ້ໃດແດ່ເນາະ ທີ່ວ່າມີຄວາມສົນໃຈກ່ຽວກັບຄວາມຄິດດີໆຂອງຄົນສຳເລັດເນາະ ເພື່ອເປັນກຳລັງໃຈເນາະ ໃຫ້ຂ້າພະເຈົ້າເນາະ ເຮັດຕໍ່ໄປ.